ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 22 ເມສາ 2026 ເວລາ 7 ໂມງ ຫາ 12 ໂມງ. ມວນອາກາດຮ້ອນຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະຮ້ອນຫາຮ້ອນອ້າວຢູ່ທົ່ວໄປ ແລະ ອາກາດຈະຮ້ອນອ້າວຫຼາຍໃນຕອນບ່າຍຢູ່ບາງທ້ອງຖິ່ນ, ພ້ອມຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນອ້າວຫຼາຍ, ເຊິ່ງຈະເຮັດໃຫ້ເກີດມີອັກຄີໄພ, ມີຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ. ພ້ອມນີ້ໃຫ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນ, ເຊິ່ງໃນໄລຍະນີ້ອາດຈະເຮັດໃຫ້ເກີດມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ເມືອງຜົ້ງສາລີ, ອຸນຫະພູມ 16 ຫາ 29 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ເມືອງບຸນເໜືອ, ອຸນຫະພູມຢູ່ທີ່ 18 ຫາ 29 ອົງສາ, ມີລົມພັດແຮງ 5 ແມັດຕໍ່ວິນາທີ. ແຂວງຜົ້ງສາລີ, ເມືອງວຽງໄຊ, ອຸນຫະພູມ 21 ຫາ 28 ອົງສາ, ມີລົມພັດແຮງ 5 ແມັດຕໍ່ວິນາທີ. ເມືອງຊຳເໜືອ, ອຸນຫະພູມ 21 ຫາ 29 ອົງສາ, ມີລົມພັດແຮງ 5 ແມັດຕໍ່ວິນາທີ. ແຂວງຊຽງຂວາງ, ເມືອງແປກ, ອຸນຫະພູມ 22 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ແຂວງອຸດົມໄຊ, ເມືອງໄຊ, ອຸນຫະພູມ 22 ຫາ 32 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ແຂວງບໍ່ແກ້ວ, ເມືອງຫ້ວຍຊາຍ, ອຸນຫະພູມ 24 ຫາ 32 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ແຂວງຫຼວງນ້ຳທາ, ເມືອງຫຼວງນ້ຳທາ, ອຸນຫະພູມ 21 ຫາ 32 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ເມືອງສິງ, ອຸນຫະພູມ 22 ຫາ 31 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ແຂວງຫຼວງພະບາງ, ເມືອງຫຼວງພະບາງ, ອຸນຫະພູມ 25 ຫາ 36 ອົງສາ, ມີແດດແຈ້ງ ແລະ ທ້ອງຟ້າແຈ້ງ. ແຂວງໄຊຍະບູລີ, ເມືອງໄຊຍະບູລີ, ອຸນຫະພູມ 24 ຫາ 35 ອົງສາ, ມີແດດແຈ້ງ ແລະ ທ້ອງຟ້າແຈ້ງ. ນະຄອນຫຼວງວຽງຈັນ, ເມືອງຈັນທະບູລີ 26 ຫາ 35 ອົງສາ, ມີໝອກແຫ້ງ. ເມືອງຫາດຊາຍຟອງ 26 ຫາ 35 ອົງສາ, ມີໝອກແຫ້ງ. ເມືອງປາກງື່ມ 25 ຫາ 34 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ເມືອງສັງທອງ 25 ຫາ 34 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ເມືອງໄຊທານີ 26 ຫາ 35 ອົງສາ, ມີໝອກແຫ້ງ. ແຂວງໄຊສົມບູນ, ເມືອງອະນຸວົງ 19 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍຂອງພາກ. ແຂວງວຽງຈັນ, ເມືອງໂພນໂຮງ 26 ຫາ 35 ອົງສາ, ມີໝອກແຫ້ງ. ເມືອງວັງວຽງ 25 ຫາ 34 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ແຂວງບໍລິຄຳໄຊ, ເມືອງປາກຊັນ 26 ຫາ 33 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ເມືອງຄຳເກີດ 23 ຫາ 31 ອົງສາ, ມີລົມພັດແຮງ 5 ແມັດຕໍ່ວິນາທີ. ເມືອງວຽງທອງ 25 ຫາ 33 ອົງສາ, ມີລົມພັດແຮງ 5 ແມັດຕໍ່ວິນາທີ. ແຂວງຄຳມ່ວນ, ເມືອງນາກາຍ 24 ຫາ 32 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ເມືອງທ່າແຂກ 27 ຫາ 34 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ແຂວງສະຫວັນນະເຂດ, ນະຄອນໄກສອນ 27 ຫາ 35 ອົງສາ, ມີລົມພັດແຮງ 5 ແມັດຕໍ່ວິນາທີ. ເມືອງອຸທຸມພອນ 28 ຫາ 35 ອົງສາ, ມີລົມພັດແຮງ 5 ແມັດຕໍ່ວິນາທີ. ແຂ ຂວງຈຳປາສັກ, ນະຄອນປາກເຊ 25 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍຂອງພາກ. ເມືອງປາກຊ່ອງ ເມືອງປາກຊ່ອງ 17 ຫາ 25 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍຂອງພາກ. ເຂດນິຄົມ 34 ປາກຊ່ອງ 17 ຫາ 25 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍຂອງພາກ. ແຂວງສາລະວັນ ເມືອງສາລະວັນ 27 ຫາ 35 ອົງສາ, ມີແດດແຈ້ງ ແລະ ທ້ອງຟ້າແຈ້ງ. ແຂວງເຊກອງ ເມືອງລະມາມ 24 ຫາ 35 ອົງສາ, ມີແດດແຈ້ງ ແລະ ທ້ອງຟ້າແຈ້ງ. ເມືອງທ່າແຕງ 20 ຫາ 28 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ເມືອງກະລຶມໃໝ່ 21 ຫາ 30 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ເມືອງດາກຈຶງ 18 ຫາ 26 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ແຂວງອັດຕະປື ເມືອງສາມັກຄີໄຊ 27 ຫາ 34 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ແສງຄຳ ຈັນທະວົງ ອ່ານ. ສະບາຍດີ.